ແບ່ງປັນແມ່ນ້ຳສາຍດຽວກັນ ແລະ ຫຼິ້ນນ້ຳທີ່ເປັນສິລິມົງຄຸນຮ່ວມກັນ, ງານບຸນຫົດນ້ຳສິບສອງພັນນາ ປີ 2026 ໄດ້ປິດສາກລົງດ້ວຍຜົນສຳເລັດ. ແຕ່ວັນທີ 13 ຫາ 15 ເມສາ, ງານບຸນຫົດນ້ຳສິບສອງພັນນາ ພາຍໃຕ້ຫົວຂໍ້ ແບ່ງປັນແມ່ນ້ຳສາຍດຽວກັນ, ຫຼິ້ນນ້ຳທີ່ເປັນສິລິມົງຄຸນຮ່ວມກັນ ໄດ້ນຳສະເໜີງານບຸນທີ່ມີຄວາມຄຶກຄື້ນ, ມ່ວນຊື່ນ ດ້ວຍນ້ຳ ແລະ ໄຟ ໃຫ້ແກ່ບັນດາແຂກຈາກທຸກສາລະທິດ, ໂດຍໄດ້ສິ້ນສຸດລົງດ້ວຍຜົນສຳເລັດ ທ່າມກາງສຽງຫົວຍິ້ມ ແລະ ຄວາມສຸກ. ຈຸດພົ້ນເດັ່ນຂອງງານບຸນໃນຄັ້ງນີ້ ແມ່ນການຫຼິ້ນນ້ຳຂອງມວນຊົນທີ່ມ່ວນຊື່ນ. ໃນຕອນເຊົ້າຂອງວັນທີ 15 ໄດ້ມີພິທີຕັກນ້ຳຢ່າງຍິ່ງໃຫຍ່ ໄດ້ຈັດຂຶ້ນຢູ່ແມ່ນ້ຳລ້ານຊ້າງ ແລະ ເປັນນ້ຳມົງຄຸນທີ່ເດັກຍິງຕັກຂຶ້ນມາ. ນ້ຳດັ່ງກ່າວໄດ້ຖືກນຳໄປທີ່ຈະຕຸລັດຫຼິ້ນນ້ຳ. ເລີ່ມແຕ່ເວລາ 11 ໂມງ 00 ທົ່ວທັງເມືອງກໍເຕັມໄປດ້ວຍມວນຊົນຢ່າງຫຼວງຫຼາຍ. ອ່າງນ້ຳ ແລະ ປືນສີດນ້ຳໄດ້ສ້າງຄວາມບັນເທີງ ແລະ ຄຳອວຍພອນເຊິ່ງກັນແລະກັນວ່າ ຈົ່ງປຽກຊຸ່ມ ແລະ ມີຄວາມສຸກຕະຫຼອດຊີວິດ ໄດ້ຖືກຖ່າຍທອດທ່າມກາງສາຍນ້ຳທີ່ສາດກະຈາຍຢ່າງມ່ວນຊື່ນ. ຮີດຄອງປະເພນີພື້ນເມືອງກໍມີຊີວິດຊີວາເຊັ່ນກັນ. ໃນຕອນບ່າຍຂອງວັນທີ 13 ການແຂ່ງຂັນເຮືອມັງກອນໄດ້ຈັດຂຶ້ນຢູ່ທີ່ແມ່ນ້ຳລ້ານຊ້າງ ພ້ອມດ້ວຍສຽງກອງທີ່ດັງສະໜັ່ນຫວັ່ນໄຫວ. ເມື່ອຄ່ຳຄືນມາຮອດ, ຜູ້ຄົນນັບໝື່ນໄດ້ປ່ອຍໂຄມໄຟລອຍຂຶ້ນສູ່ທ້ອງຟ້າ. ແສງໄຟທີ່ຫຼາກຫຼາຍໄດ້ນຳເອົາບັນດາຄຳອະທິຖານລ່ອງລອຍຂຶ້ນສູ່ທ້ອງຟ້າໃນຄ່ຳຄືນ. ໃນວັນທີ 14 ຂະບວນແຫ່ວັດທະນະທຳພື້ນເມືອງທີ່ຍິ່ງໃຫຍ່ໄດ້ດຳເນີນໄປຕາມຖະໜົນຫົນທາງ, ໂດຍມີນັກສະແດງຫຼາຍກວ່າ 3,000 ຄົນ ໄດ້ໃສ່ຊຸດພື້ນເມືອງ, ເຕັ້ນລຳຢ່າງສະໜຸກສະໜານມ່ວນຊື່ນໄປກັບບັນດານັກທ່ອງທ່ຽວ ເພື່ອສະເຫຼີມສະຫຼອງບຸນປີໃໝ່. ພອນໄຊອັນປະເສີດຂອງງານບຸນຫົດນ້ຳລົ້ນຫຼາມຂ້າມເຂດພົມແດນທາງພູມສາດ, ສິບສອງພັນນາ ແລະ ປະເທດລາວ ຕ່າງກໍອະທິຖານຂໍພອນເຊັ່ນດຽວກັນ. ງານບຸນຫົດນ້ຳທີ່ຍິ່ງໃຫຍ່ນີ້ ໄດ້ເຊື່ອມໂຍງຄວາມຊົງຈຳອັນອົບອຸ່ນຮ່ວມກັນຂອງພວກເຮົາ ດ້ວຍການຫົດນ້ຳທີ່ເປັນມົງຄຸນ. ພວກເຮົາຫວັງວ່າຈະໄດ້ພົບກັນອີກຄັ້ງໃນປີໜ້າ.